ມື້ນີ້ບ່າວເອິງເຂີຍຜູ້ໄທກະໄດ້ມາຢູ່ບ້ານໂພນສີແກ້ວເນາະພີ່ນ້ອງເນາະ ເມືອງໄຊພູທອງພີ່ນ້ອງ. ມື້ນີ້ກະຊິພາພີ່ນ້ອງໄປເຮືອນນ້ອງແຮມເນາະ ຝັ່ງລາວເຮົາເອີ້ນນ້ອງແຮມເນາະ ຖ້າຝັ່ງພີ່ນ້ອງທາງປະເທດໄທເອີ້ນນ້ອງແລມເນາະ. ຄືນ້ອງແຮມນີ້ເປັນນ້ອງທີ່ວ່າໄດ້ເສຍຊີວິດເນາະ ທີ່ໄດ້ໂດນແຟນຂອງເພິ່ນເນາະ ທີ່ວ່າຂ້າ ທີ່ວ່າເປັນຂ່າວທີ່ກຳລັງໂດ່ງດັງເນາະ. ເພາະວ່າເຮືອນຫຼັງນີ້ເນາະ ຫຼັງທີ່ຖ່າຍນີ້ເປັນເຮືອນໝູ່ຂ້ອຍເອງເນາະ ເປັນໝູ່ທີ່ເຄີຍມາກິນມາຫຼິ້ນເນາະ ພໍດີກັບເຮືອນນ້ອງເພິ່ນຢູ່ໃກ້ໆກັນເລີຍພີ່ນ້ອງນີ້ ທີ່ກາງເຕັນຢູ່ຕໍ່ໜ້ານີ້ ເປັນເຮືອນນ້ອງແຮມເນາະ. ເຮົາກະຊິຍ່າງໄປເບິ່ງເຮືອນນ້ອງເພິ່ນ ແລ້ວກະຊິພາພີ່ນ້ອງມາຢ້ຽມພໍ່ຢ້ຽມແມ່ເພິ່ນເນາະ. ອັນນີ້ກະເປັນເຮືອນນັ້ນໝູ່ຂ້ອຍເອງເນາະ ທີ່ມາກິນມາຫຼິ້ນ ແຕ່ບໍ່ຮູ້ວ່າເຮືອນນ້ອງເພິ່ນຢູ່ໃກ້ໆເອງພີ່ນ້ອງ ເຮືອນນ້ອງແຮມນີ້ ນີ້ເປັນຫຼັງນີ້ພີ່ນ້ອງເອີຍ ເປັນເຮືອນນ້ອງແຮມເນາະ. ນີ້ສະພາບເຮືອນນ້ອງເພິ່ນກະໄດ້ ພີ່ນ້ອງເອີຍເນາະ ໄດ້ຍິນແຕ່ຂ່າວພີ່ນ້ອງເອີຍ ນີ້ ບໍ່ຄິດບໍ່ຝັນວ່າຊິເປັນເຮືອນທີ່ວ່າຢູ່ໃກ້ໆກັນເລີຍກັບເຮືອນໝູ່ນີ້ລະ ເຮືອນໝູ່ກະໄດ້ ແປະກັນເລີຍ. ນີ້ເປັນເຮືອນຫຼັງເກົ່າເນາະ ອັນນີ້ເປັນເຮືອນທີ່ວ່ານ້ອງເພິ່ນໄປຫາເງິນຢູ່ກຸງເທບທີ່ໄດ້ສ້າງໃໝ່ເນາະ ດ້ານຫຼັງນີ້ເນາະ. ສະບາຍດີ ສະບາຍດີແມ່. ພໍດີໄດ້ໂອກາດມາຫຼິ້ນນຳໝູ່ ກະເລີຍຊິມາຖ່າຍນະ ຖ່າຍພີ່ນ້ອງທາງຝັ່ງໄທເພິ່ນໄດ້ເຫັນນຳຫັ້ນນະ. ເຈົ້າເປັນແມ່ຂອງນ້ອງແຮມບໍ? ໂດຍ ນີ້ເດ້ພີ່ນ້ອງ ແມ່ເພິ່ນ ແມ່ຂອງນ້ອງແຮມຜູ້ທີ່ໄດ້ເສຍຊີວິດນັ້ນເນາະ. ຜູ້ນີ້ນະກະເອື້ອຍບໍ? ເຮືອນໃກ້ກັນນີ້ແຫຼະ. ໂດຍ ເຮືອນໃກ້ກັນເນາະ. ເຈົ້າ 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 ວ່າເນາະ ນ້ຳໜ້ອຍ ອັນນີ້ເດ້ ຈະເປັນຫຍັງ ເປັນພີ່ນ້ອງກັນບໍ? ຍາດກັນ ນີ້ກະຍາດບໍ? ໂດຍ ພໍດີກະໄດ້ໂອກາດມາຫຼິ້ນນຳໝູ່ ກະເລີຍມາຖ່າຍໃຫ້ພີ່ນ້ອງ FC ເບິ່ງ ບາງຄົນກະຍັງບໍ່ເຄີຍເຫັນນະ ເຮືອນນ້ອງເປັນແນວໃດນະ ກະເລີຍ ໂອ້ ວ່າໄດ້ໂອກາດແລ້ວ ມັນຢູ່ໃກ້ໆກັນນີ້ນະ ກະເລີຍມາຖ່າຍພີ່ນ້ອງທາງ FC ເບິ່ງເນາະ. ສະບາຍດີພໍ່? ໂດຍ ສະບາຍດີ. ນີ້ຄືພໍ່ນ້ອງແຮມເນາະ. ໂດຍ ເຈົ້າ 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 ສະບາຍດີເດີແມ່. ໂດຍ ສະບາຍດີເນາະ. ຄືອັນຂ່າວໆ ຄືສົບ ຄືນ້ອງເພິ່ນ ເຮົາໄດ້ເຫັນໃນເຟສເນາະ ບາງຄົນເພິ່ນວ່າອັນສົບມາຮອດເຮືອນແລ້ວຫັ້ນນະ. ຍັງ ເຮົາກະເລີຍຢາກຖາມວ່າສົບນ້ອງເພິ່ນມາຮອດອີ່ຫຼີແລ້ວບໍ່? ຍັງ ສະແດງວ່າສົບນີ້ຍັງເນາະ. ໂດຍ ຍັງຢູ່. ຢູ່ພຸ້ນແຫຼະ ແມ່ສົມເພິ່ນກະຕິດຕາມຢູ່ນະ ເຂົາວ່າມາຮອດ ເພິ່ນກະບອກວ່າມາຮອດ ຖ້າວ່າຍັງບໍ່ໄດ້ມາກະຍັງບໍ່ໄດ້ມາ ເພິ່ນກະຕິດຕາມຢູ່ໃນອັນນັ້ນ ເພິ່ນກະເບິ່ງຢູ່ ເພິ່ນບໍ່ໄດ້ປະ ແມ່ສົມເພິ່ນກະ ໂດຍ ຄືອັນສົບເພິ່ນນີ້ ໄດ້ຂ່າວໆວ່າຊິມາຮອດເຫິງປານໃດ? ຄືວ່າໄດ້ຍິນອັນໃນອັນນັ້ນກະວ່າ 10 ປາຍວັນພຸ້ນແຫຼະ. 10 ປາຍວັນ ບໍ່ໄດ້ມາ. ຊິເອົາມາແບບເປັນສົບ ຫຼືວ່າຊິເຜົາຢູ່ພຸ້ນ ຫຼືແນວໃດ? ຫຼໍ່ຫຼອມຢູ່ພຸ້ນ ເຜົາຢູ່ພຸ້ນ. ສະແດງວ່າບໍ່ໄດ້ເຜົາຢູ່ພີ້ເນາະ. ແມ່ນ ແມ່ນ. ແຕ່ວ່າພໍ່ເອງກະບໍ່ຢາກເຫັນສະພາບລູກ ບໍ່ຢາກເຫັນນະ ບໍ່ຢາກເຫັນ ແລ້ວກະຫຼໍ່ຫຼອມຢູ່ພຸ້ນເລີຍນະ. ຄືພໍ່ນີ້ມີລູກຈັກຄົນພໍ່ນີ້? ສາມຄົນ. ສາມຄົນບໍ? ແມ່ນ. ຄືນ້ອງແຮມນີ້ເປັນຄົນທີເທົ່າໃດ? ສຸດທ້າຍ. ແມ່ນ. ສຸດທ້າຍເນາະ. ລູກຫຼ້າກະວ່າແມ່ ກ່ອນເພິ່ນຊິຄົບກັບແຟນເພິ່ນ ເພິ່ນຄົບໄດ້ຈັກປີແຫຼະ? ເພິ່ນຄົບກັນຢູ່ໃສ? ຢູ່ກຸງເທບບໍ? ບໍ່ ກໍຄົບໃນບ້ານແຫຼະ. ຄົບໃນບ້ານແຫຼະ ຄົນອັນນັ້ນກະ ນີ້ຄົນອັນນາແກ ຫຼື ໄກໄປນາແກ ຝັ່ງ ນີ້ແຫຼະ. ໂອ້ ບ້ານນາແກ ທາງພີ້ບໍ? ແມ່ນ ເຂົາຮ້ອງສຸກກະເສີມບໍ ດຽວນີ້ ແບບວ່າອັນບ້ານໃຫຍ່ ອັນບ້ານນ້ອຍເອົາມາໂຮມບ້ານໃຫຍ່ນະ. ປານ້ອຍກໍມາໂຮມ. ບໍ່ແມ່ນນາແກແຖວເທິງສະຫວັນເນາະ? ບໍ່ ບໍ່ ນາແກໃກ້ໆ ນາແກ. ນາແກເມືອງເຮົານີ້. ແຕ່ກີ້ນະ ຮ້ອງດົກຂະຍຸງ ດົກຂະຍຸງ ສຸກກະເສີມ ໜອງກຸງ. ແຕ່ກີ້ນະ ສາມໝູ່ບ້ານເຂົາເຈົ້ານັ້ນ. ເມືອງໄຊພູທອງນີ້ແຫຼະ. ເມືອງໄຊພູທອງ. ກ່ອນນ້ອງເພິ່ນຊິເສຍນີ້ ຄືພໍ່ກັບແມ່ນອນນີ້ ຝັນເຫັນຢູ່ບໍ່? ການ ເຄີຍເຂົ້າຝັນຢູ່ບໍ່? ເຂົ້າກະເທື່ອໜຶ່ງ ກະຝັນມື້ນ້ອງແຮມເສຍຊີວິດນະ ກະຝັນເຫັນວ່າອັນເຂົາຄົວງົວພັນ ສວະທ້ອງມາ ສວະທ້ອງມາ ເອົ້າ ສຸມເຈົ້າເຮັດໄດ້ແນວນີ້ ມີລູກອີກ ເອົາລູກມັນເດ້. ບັດແລ້ວເຂົາບໍ່ອັນນັ້ນ ໂຕລູກມັນ ໂຕເຮືອນລູກ ເຂົາບໍ່ໃຫ້ເຫັນ ໃນຄວາມຝັນນະ. ວັນນັ້ນແຫຼະກະ ຜູ້ເມື່ອມາຕື່ນມາ ຕື່ນມາກະບອກເມຍ ບອກແມ່ຍິງ ແລະບອກຍາຍເພິ່ນວ່າ ໃຫ້ຊື້ເລກກວາງ ເລກອັນຊ້າງ ບໍ່ແລ້ວແປສະເລກເດ້ ບໍ່ແລ້ວເພາະວ່າບໍ່ອອກແນ່ ບັດຕໍ່ມາກໍຖືກລູກເປັນແນວນີ້ ໄປດູໝູດດູໝໍໃສ່ກະ ມີແຕ່ໃສ່ຊຸດດຳ ຢືນອັນຢູ່ແຄມຖະໜົນ ແຄມຖະໜົນໃສ່ຊຸດດຳ ກະໂປງ ໂອ້ ລູກກູຕາຍເລີຍນະ ຄິດຢູ່. ກະຄິດຢູ່ ກ່ອນພໍ່ຊິຮູ້ວ່າ ອັນ ຄືລູກສາວເສຍນີ້ນະ ມີໃຜສົ່ງຂ່າວມາກ່ອນບໍ່ ຫຼືແນວໃດ? ກະພໍ່ເອງນີ້ບອກລູກ ອັນຜູ້ເຂົາເປັນເອື້ອຍມັນ ຜູ້ເຂົາເປັນອ້າຍມັນນະ ບອກວ່າ ພໍ່ຄືອັນຕິດຕໍ່ລູກບໍ່ໄດ້ ລູກຄືບໍ່ໂທມາຫານະ ແຕ່ລະມື້ ລູກສາວໂທມາຫາຄູ່ມື້ ຄູ່ມື້ ບາດມື້ນັ້ນລະ ມີແຕ່ບໍ່ໂທມາ ບາດໄດ້ມື້ໜຶ່ງສອງມື້ ບອກລູກອັນຜູ້ເຂົາເປັນເອື້ອຍເປັນອ້າຍນະ ໃຫ້ຕິດຕາມເບິ່ງນ້ອງມັນໄປໃສ ຄືແນວນັ້ນ ຜູ້ຂ້າເວົ້າກັນ ຜູ້ຂ້າກະເວົ້າບໍ່ອອກ ບອກບໍ່ຖືກ ຄືແນວນັ້ນ ໃຫ້ຕິດຕາມນ້ອງດູ ນ້ອງໄປຢູ່ໃສ ຄືຈັ່ງວ່າບໍ່ເຫັນໂທມາຫາພໍ່ນະ ແຕ່ລະມື້ນະ ເພາະວ່ານ້ອງແຮມເປັນຫ່ວງນຳພໍ່ທີ່ສຸດວ່າຊັ້ນນະ ແມ່ກໍຍັງບໍ່ອັນນັ້ນ ຍັງບໍ່ຖາມພໍເທົ່າໃດ. ສະແດງວ່ານ້ອງເພິ່ນກັບແຟນເພິ່ນນະ ເຄີຍພາມາຫາພໍ່ກັບແມ່ຢູ່ເນາະ? ຈົນມາຂໍມາຫຍັງກັນລະ ຂໍກັນຮຽບຮ້ອຍ ບໍ່ທັນໄດ້ແຕ່ງງານ ແຕ່ວ່າເອົາອັນກັນແລ້ວ ມາຂໍກ່ອນ. ເອົາກັນແລ້ວໃນ 5 ປີ ເອົາກັນແລ້ວ ຫາກັນມາຂໍປີແລ້ວ ປີກາຍນີ້ບໍ່ ເຂົາເນາະ ເພິ່ນຂໍປີກາຍນີ້ ເພິ່ນມີຫຍັງເງິນກ່ອນ ມັນໄກກັນ ຂໍປີແລ້ວນີ້ແຫຼະ ຂໍປີແລ້ວ ຫາຂໍປີແລ້ວນີ້ແຫຼະ. ເອົາກັນຫຼາຍປີແລ້ວ ເຮົາກໍຂໍ ກະຂໍ ຍັງບໍ່ໄດ້ແຕ່ງງານ ແຕ່ວ່າແນວຄິດຂອງລູກນັ້ນກະຄືກັນກັບພໍ່ວ່າ ໃຫ້ຫາເງິນມາແຕ່ງງົມແຕ່ງງານໄດ້ລູກເອີຍ ກະບອກຢູ່ ແນະນຳຢູ່ ອັນເຮັດພາກັນຫາລູກເອີຍ ກະໃຫ້ເຮືອນເຮົາແລ້ວ ແລ້ວກະແຕ່ງງານ ຄິດຢູ່ ບອກຢູ່ລູກເຕົ້ານະ. ໄປທຳງານຈັກປີແລ້ວ ເພິ່ນໄປກັບແຟນເພິ່ນ? ປີທີ 5 ແຫຼະ. ປີທີ 5 ອໍ. ໄປທຳໄດ້ 3 ປີ ປີທີ 4 ແລ້ວ ພໍປີກາຍນີ້ປີທີ 5 ຕາຍນະ. ມັນບໍ່ແມ່ນວ່າຄົນຫາກໍຄົບເນາະ. ແຕ່ເບິ່ງເນາະ ຄົນຫາຄົບດົນແລ້ວເນາະ. ແມ່ນ. ຄົບກັນເຫິງແລ້ວ ດອງກໍຈັກແນວໃດລະ ບໍ່ຈັກນຳເພິ່ນ ກໍມາແຕ່ມື້ຕະບິດແຫຼະ ດອງເພິ່ນ. ທາງຝ່າຍຊາຍວ່າແນວໃດ? ແມ່ນ ທາງແມ່ຝ່າຍຊາຍນີ້ ເພິ່ນມາ ມາຄົບມື້ດຽວຫັ້ນແຫຼະ ມາຫາດອງມື້ດຽວຫັ້ນແຫຼະ ກະບໍ່ເຄີຍມາອົບອຸ່ນເລີຍບາດນີ້ ວ່າອັນນັ້ນໄດ້ ບໍ່ຈັກນຳມັນແນວຄິດ. ແຕ່ຄາວຮຽນບໍ? ເອີ ແຕ່ຄາວຮຽນ ແຕ່ມາຢູ່ນຳກັນນັ້ນແຕ່ 5 ປີ ປີທີ 5 ກໍຕາຍ. ມັນບໍ່ແມ່ນຄົນຫາກະຄົບຫວ່າງປີ 2 ປີນີ້ເນາະ. ແມ່ນ. ກໍຄົບດົນແລ້ວ. ປີທີ 5. ຖ້າວ່າພໍປີແລ້ວ ປີນີ້ກໍວ່າ ປີແລ້ວ ໃນໃບນ້ຳຕານກໍມີຢູ່ດອກ. ມື້ນັ້ນກໍລົງໄປອັນເມືອງ ເພິ່ນກໍໃຫ້ເພິ່ນອັນນັ້ນດອກ ເພິ່ນການເຮັດອັນນັ້ນແມ່ນດອກ ເພິ່ນກໍ ມານີ້ທາງຝ່າຍຊາຍເດ້ ທາງຜູ້ຊາຍເພິ່ນວ່າແນວໃດ ທາງພໍ່ທາງແມ່ຝ່າຍຊາຍນີ້ ຄືເພິ່ນມາຫານີ້? ມື້ເພິ່ນມານະກະ ຜູ້ຂ້ານີ້ກະບໍ່ໄດ້ຢາກໄດ້ຍິນອີກ ກະຜູ້ຂ້າກະມີແຕ່ມອບໃຫ້ອ້າຍໃຫຍ່ຫຼານຊາຍ ມອບໃຫ້ປ້າໃຫ້ລຸງ ແລ້ວແຕ່ເພິ່ນ ເພິ່ນເວົ້າໄດ້ກະບໍ່ໄດ້ຍິນຫຍັງ ບໍ່ຢາກໄດ້ຍິນວ່າສະພາບຂອງລູກ. ຄັນໄດ້ຍິນແລ້ວມັນກະຊິເປັນລົມ. ແຕ່ຄາວພໍ່ຄາວແມ່ບໍ່ເຄີຍເປັນແນວນີ້ນະ. ຄືພໍ່ມີລູກສາມຄົນ ຄືນ້ອງແຮມນີ້ເປັນຜູ້ຫຼ້າ ຜູ້ສຸດທ້າຍ ຜູ້ຫຼ້າ. ຄືເຮືອນນີ້ເປັນເຮືອນນ້ອງ ເຮືອນເງິນນ້ອງເພິ່ນຝາກມາໃຫ້ເຮັດບໍ? ແຕ່ວ່າເຮືອນນີ້ກະເຮັດຍັງບໍ່ແລ້ວ ກະເງິນໃນລະຫວ່າງສາມຄົນນີ້ແຫຼະ ພາກັນ ພາກັນ ອອກ ອັນຜູ້ 40 50 ພາກັນອອກເທື່ອລະ 5000 6000 ໄດ້ສ່ຳໃດເຮັດສ່ຳນັ້ນພໍ່ເອີຍ. ແບບວ່າລູກສາມຄົນນີ້ພາກັນເກັບເງິນມາເຮັດເຮືອນໃຫ້ພໍ່ໃຫ້ແມ່. ແມ່ນ. ຄືເຮືອນຫຼັງນີ້ເປັນເຮືອນຫຼັງເກົ່າເນາະ. ແມ່ນ. ທີ່ເຮົາເຫັນຢູ່ຂ້າງນີ້ພີ່ນ້ອງ ເປັນເຮືອນຫຼັງເກົ່າຂອງພໍ່ກັບແມ່ເພິ່ນ ມັນກະຢາກດອກໄປນຳນີ້ເນາະ. ແມ່ນ. ຄົວຂຶ້ນນຳກະມີ ນີ້ຄືຫຼັງທີ່ ໄປພີ່ນ້ອງ ດຽວພໍ່ນ້ອງແຮມເນາະ ເພິ່ນກະຊິພາເລາະໆຊົມເຮືອນຂອງນ້ອງເພິ່ນ ທີ່ວ່າລູກເຕົ້າເບິດສາມຄົນເນາະ ໄປຫາເງິນຫາຄຳມາສ້າງເຮືອນໃຫ້ພໍ່ເດ້. ແລ້ວຄືໃນນີ້ ນີ້ເຂົ້າ 10 ປາຍສອບບໍ? ນີ້ເລົ້າເຂົ້າ ໂອ້ ໄດ້ແຕ່ລະປີນີ້ໄດ້ 10 ສອບບໍ່ພໍ່? 15 20 ນີ້ແຫຼະ ໝ່ອງນີ້ແຫຼະ. ແຕ່ລະປີ ປີມານກະໄດ້ 30 30 ສອບເນາະ. 30 ສອບນີ້ ບໍ່ມີເງິນຊື້ປຸຍ ບໍ່ມີເງິນເຮັດມັນນີ້ແຫຼະ. ດຳເອົາບໍ່? ບໍ່ໄດ້ຫວ່ານ ບໍ່ໄດ້ຢອດບໍ່? ໃຫ້ຫວ່ານເອົາ ປີນີ້ກະຈ້າງຄົນກະເບິດປະມານ 3-4 ພັນນີ້ແຫຼະ. ລູກວ່າ ຫວ່ານເອົາພໍ່ເອີຍ ເຈົ້າບໍ່ຫັນບໍ່ແຮງ. ລູກເປັນຫ່ວງນຳພໍ່ວ່າພໍ່ໂຊນລະ. ລູກກະເປັນຫ່ວງນຳພໍ່ໂຊ ບໍ່ໃຫ້ເຮັດວຽກ. ກະໂຊແທ້ຈິງ. ດຽວນີ້ກະຍັງພໍກິນຢູ່ບໍ່ພໍ່ເຂົ້າ? ຍັງພໍກິນ ກຸ້ມຢູ່ບໍ່? ກຸ້ມບໍ່? ຈັກສອບລະ ມື້ນະກະໄປສີມາເຮັດວຽກນຳນ້ອງແຮມ. ດຽວນີ້ກະຍັງຈັກສອບແລ້ວ ຍັງບໍ່ໄດ້ຂຶ້ນເບິ່ງນະ ຈັກກຸ້ມບໍ່ກຸ້ມກະຍັງບໍ່ໄດ້ເບິ່ງ. ຍັງບໍ່ໄດ້ເບິ່ງ. ນີ້ຄືເລົ້າເຂົ້າພີ່ນ້ອງ ເລົ້າເຂົ້າຂອງພໍ່ກັບແມ່ເພິ່ນເນາະ ທີ່ເຮັດນາແຕ່ລະປີ. ຫຼາຍສຸດນີ້ຈັກສອບເບາະ? ຫຼາຍສຸດນີ້ຈັກສອບແຕ່ລະປີໄດ້? ປີສູງສຸດກະ 30. 30 ສອບ 30 ສອບນີ້ກຸ້ມກິນຢູ່ບໍ່? ກະລາງເທື່ອກະບໍ່ກຸ້ມເລີຍ. ບໍ່ກຸ້ມ ນາມັນບໍ່ງາມ ບໍ່ໄດ້ຫຼາຍ. ເທື່ອໆກະຊື້ກິນ ບໍ່ກຸ້ມກະນະ. ແມ່ນ. ຊື້ກະລູກກະຝາກເງິນມາໃຫ້ຊື້ແດ່ ແລ້ວກະຊື້ເຂົ້າໃຫ້ພໍ່ກິນແດ່ ປົວພໍ່ໂຊແດ່ ແລ້ວກະເຮັດນຳເຮືອນ ເຮັດນຳເຮືອນແດ່. ນີ້ພີ່ນ້ອງ ເຮືອນທີ່ນ້ອງແຮມເນາະ ທີ່ເພິ່ນໄປທຳງານຫາເງິນຫາຄຳ ຢາກສ້າງບ້ານໃຫ້ພໍ່ ຢາກເຮັດເຮືອນຫຼັງໃໝ່ພີ່ນ້ອງ. ນ້ອງເພິ່ນກະໄດ້ເສຍໄປແລ້ວພີ່ນ້ອງເອີຍ. ເດ້ພີ່ນ້ອງ ບໍ່ທັນໄດ້ແອ້ມຊ້ຳນີ້ ດິນບລັອກກະໄດ້. ນ້ອງເພິ່ນກໍໄດ້ເສຍຊີວິດກ່ອນພີ່ນ້ອງ. ເຮືອນຫຼັງເກົ່າເນາະ ຕົວນີ້ເນາະ ຫຼັງເກົ່າພີ່ນ້ອງ ເຮືອນຫຼັງເກົ່າ. ປວກກໍຂຶ້ນຫຼາຍແດ່ເນາະ ນີ້ນະ ຫຼັງເກົ່ານີ້ພີ່ນ້ອງ ຫຼັງເກົ່າ ແຖວເທິງນະ ອັນ ຄານມັນບໍ່? ບໍ່ ເສັ້ນເທິງນະ ເຂົາເອີ້ນ ຄາວ ດຽວພໍ່ພາຂຶ້ນເບິ່ງໄດ້ບໍ່? ໄດ້ ແຕ່ວ່າປວກຂຶ້ນໄປເດີ. ເອີຍ ພີ່ນ້ອງເອີຍ ຄືເຮືອນນ້ອງແຮມພີ່ນ້ອງເອີຍ ທີ່ເພິ່ນຜູ້ເສຍຊີວິດນະເນາະ ແຕ່ພໍ່ເພິ່ນນີ້ ກໍຫາກະໃສ່ອັນ ບໍ່ໃຫ້ຫຍັງລະ ຄິດວ່າເປັນບຸນເປັນສິນແຫຼະ ຢ້ານ ກອງເອື້ອຍນ້ອງບ້ານເມືອງມາເຫັນ ກໍຊື້ສັງກະສີໃສ່. ໂຕໃດປວກຂຶ້ນນະພໍ່ເຖົ້າ? ຂຶ້ນເບິດ. ໂອ້ຍ ຂໍອະນຸຍາດເພິ່ນເດີພີ່ນ້ອງ. ເອີ ນີ້ເດ້ເນາະ ເບິດແລ້ວ ແມ່ນ ທາງນີ້ກໍປວກຂຶ້ນເບິດແລ້ວ. ຈົນບໍ່ຫານ ພີ່ນ້ອງ ແຖວນີ້ໄປເບິດແລ້ວນີ້ ປວກໄປ ປວກກິນເບິດແລ້ວພີ່ນ້ອງ. ຖ້າພີ່ນ້ອງທາງ FC ຢາກຊ່ອຍເຫຼືອນ້ອງ ແລ້ວຊ່ອຍເຫຼືອພໍ່ກັບແມ່ເພິ່ນເນາະ ຢາກໂອນເງິນໂອນຄຳຊ່ອຍເນາະ ຊ່ອຍນ້ອງເພິ່ນກັບພໍ່ ກະໃຫ້ພີ່ນ້ອງທາງ FC ເນາະ ໂດຍ ເຂົ້າມາເບິ່ງ ຕິດຕາມຊ່ອງເບົາອຶ່ງເຄີຍຜູ້ໄທເດີພີ່ນ້ອງເດີ. ມີຫຍັງກະເບົາອຶ່ງເຄີຍຜູ້ໄທກະຊິມາຫາພໍ່ໃໝ່ ຜູ້ໃດ ໂດຍ ມາຫາພໍ່ໃໝ່ ຄັນວ່າຢາກ ພີ່ນ້ອງທາງ FC ຢາກຊ່ອຍເຫຼືອກະໄດ້ເນາະ. ໂດຍ ຮະ ພີ່ນ້ອງ ກະເບົາອຶ່ງເຄີຍຜູ້ໄທກັບຕາພໍ່ກະຊິໄດ້ຈົບຄລິບໄວ້ພຽງເທົ່ານີ້ແຫຼະ ລໍຟັງຄລິບໜ້າເນາະພີ່ນ້ອງ ທີ່ວ່າຊິເອົາອັນດູກນ້ອງມາເນາະ. ແມ່ນ ກະເບົາອຶ່ງເຄີຍຜູ້ໄທກະຊິຕິດຕາມທາງນ້ອງເພິ່ນອີກພີ່ນ້ອງ. ສະບາຍດີພໍ່ ຈົບຄລິບແດ່ເດີ ສະບາຍດີ.